ສະບາຍດີທຸກຄົນ ອັນນີ້ກໍຄືເປັນຊັ້ນວາງເຄື່ອງທີ່ໃຫ້ພໍ່ນ້ອງຕຸກຕາເຮັດໃຫ້ ພໍ່ຕຸກຕາເຮັດໃຫ້ທຸກຄົນເນາະ. ເຮັດມາແລ້ວເຮົາແບບເອົາມາວາງແບບນີ້ທຸກຄົນ ແຕ່ວ່າອັນນີ້ເອົາໄປຊັກ ເອົາໄປຊັກ ເອົາໄປລ້າງໄປຖູກ່ອນ ແລ້ວຈັ່ງຄ່ອຍຊິເອົາມາວາງຂາຍເຄື່ອງ. ອັນນີ້ກໍຄືເຄື່ອງທີ່ເຮົາໄປຊື້ມາທີ່ຈະຂາຍທຸກຄົນເນາະ ໝົດເງິນຢູ່ 2,190,000 ທຸກຄົນ. ໝົດເງິນ 2,190,000. ຄືຕົ້ນຕານເອົາສາມມາເຮີ ເປັນການລົງທຶນ ທີ່ເປັນເງິນໄທປະມານຢູ່ ປະມານເທົ່າໃດວະ ປະມານ 3,000 ປາຍບໍ່ ປະມານ 3,000 ປາຍບາດທຸກຄົນ. ເອີ້ນຕານວ່າຫັ້ນ ລ້າງກ່ອນທຸກຄົນ. ໂອ້ ລ້າງເທື່ອໜຶ່ງແລ້ວ ແຕ່ມັນຖືກຂີ້ຝຸ່ນອີກ ເພາະວ່າຍັງບໍ່ໄດ້ເຮັດເດ້. ອີກໜ້ອຍໜຶ່ງເລີ່ມບໍ່ໄຫວ. ເຂົ້າມາກ່ອນຄັບ. ຂອບໃຈເດີລໍ. ໂອເຄ. ບໍ່ ບໍ່ ເພິ່ນແຖມ ບໍ່ ເຮົາວ່າເຮົາຢາກໄດ້ແລ້ວ ເອື້ອຍປູວ່າ ເອື້ອຍມີບັກຫຼາຍ ເອື້ອຍຊິແຖມໃຫ້ສາມອັນ ເພາະວ່າຊິເອົາມາໃສ່ຕີນໄກ່ກັບອັນນັ້ນນະ ປາໝຶກອັນນີ້. ນ ນ້ອງອູລ້າງ ເມື່ອກີ້ນີ້ລ້າງແລ້ວເອົານ້ຳສີດອັນດຽວແລ້ວ ແລ້ວປະໃຫ້ມັນແຫ້ງກ່ອນເນາະ ເຮົາຊິເອົາມາວາງໃສ່ຊັ້ນວາງເຄື່ອງໂຕນີ້. ແຕ່ວ່າອັນນີ້ເປັນເຄື່ອງທີ່ເຮົາຊື້ມາ ຈະມີປະເພດພວກຕີນໄກ່ ມີຜັກ ມີອັນເດີເນາະທຸກຄົນເນາະ. ອັນນີ້ຈະເປັນຊັ້ນວາງເຄື່ອງ ສ່ວນໂຕນີ້ລະແມ່ນເອົາໂຕນີ້ມາຢອງກ່ອນເນາະ. ເບິ່ງກ່ອນເດີ ຊິດູອັນນີ້ໄດ້ບໍ່? ນ້ອງອູເອົາຕີນໄກ່ມາ 5 ໂລ ເອົາໝຶກມາ 5 ໂລ ເອົາໜ້ອຍເນາະ. ຄັນວ່າເອົາໜ້ອຍກວ່ານີ້ມັນກໍຈະບໍ່ໄດ້ລາຄາສົ່ງແລ້ວຫັ້ນນະ. ອັນນີ້ທີ່ບໍ່ເຊື່ອຕູ້ເຢັນກໍໄດ້ເດີໂຕນີ້. ເປັນໂຕນີ້ນ້ອຍນີ້ກໍໄດ້ເນາະ. ກິນໄດ້ບໍ່? ກິນບໍ່? ອໍ ນີ້ວ່າຮ້ານເອື້ອຍອູ້ ອັນໂຕເອື້ອຍອູ້ເວົ້າຫັ້ນນະ. ເອີ. ເອົາ ເຂົາເຈາະເຫຼັກໃຫ້ເອື້ອຍອູ້. ຮະ ພໍ່ລຸງ ພໍ່ ຊອຍຕາຍ. ໂອ້ຍ ເກືອບບໍ່ໄດ້ໃສ່ນ້ຳ ໃສ່ເກືອບກ່ອນປະ. ເອົາລ້າງມືກ່ອນ ໂອ້ຍ ມືເປື້ອນນີ້ລ້າງມືກ່ອນ. ກິນກຳໃຫ້ແມ່ດູຕິ. ມືເປື້ອນແຮງຫວາ. ໂອ້ຍ ເປື້ອນເລີຍເນາະ ບໍ່ເຫັນຄືເຊື່ອກິນເລີຍ ກຳຂີ້ດິນເນາະ. ບໍ່ເບິ່ງມືມັນ ສ່ຳໜຶ່ງບໍ່ລ້າງບໍ່ເປັນ ບໍ່ ພະຍາດມັນບໍ່ແມ່ນຊິໂຕເທົ່າກຳປັ້ນນີ້. ເອົາມາ. ເອົາ ຫຍັບມາໄດ້ໜ້ອຍໜຶ່ງເນາະ. ເອົາໄອ້ອູ້ໄປຮັບທີ່ຕະຫຼາດ ຮັບທີ່ຕະຫຼາດມາ ສັ່ງກັນເດີ ບັງໜ້າເດີ ເດີ ບັດນີ້ຢາກກິນເຂົ້າປຽກກໍບໍ່ຍາກແລ້ວບັດນີ້ນະ. ເອີ ກິນເລີຍ ຢາກກິນ. ຕະຫຼາດເຂົາຂາຍໂລນີ້ເດ້ ໂລຂາຍຄືຕະຫຼາດບໍ່? ເອີ ໂລ 15 ວ່າ 20. ອັນເດີໂລ 15. ເຂົ້າປຽກ ໂລ 20 ເຂົ້າປຽກ ໂລໜຶ່ງ 10 ຂີດ. ເຂົ້າປຽກໂລ 20 ສ່ວນໝຶກນີ້ 70 ຫວາ. 78. 70 ເລື່ອງເລີຍປະຈັນ. ສ່ວນໂຕນີ້ຫັ້ນລະແມ່ນ ຕີນໄກ່ລະແມ່ນ 60 ແມ່ນບໍ່? ຮະ ໄປຊື້ທຸກເທື່ອລະສັ່ງ ເຮົາກໍຮູ້ບໍ່ລາຄາເຮົາເດີ. ເຮົາບໍ່ຮູ້ຕີນໄກ່. ເອີ ເຮົາກໍບໍ່ຮູ້ວ່າປາໝຶກອັນໃດແຫຼະ ເຮົາເອົາລວມໆ ເຮົາກໍຄິດເງິນແລ້ວກໍຈ່າຍ. ເອີ ສ່ວນຫຼາຍຊິເປັນແບບຫັ້ນລະ. ໂຕອຸ້ມໄດ້ໄໝ? ດີກວ່ານະ. ເຂັ້ມ ບໍ່ຕ້ອງໄປໃສ່ຕູ້ເຢັນໄວ້ກ່ອນ ເຂັ້ມ. ໂຕນີ້ ໂຕນີ້ກໍ ເອີ ມາແມ່ ຄົບຢູ່ນະ. ໂອ້ ມີປາໝຶກນີ້ ໝາກເລັ່ນໃຫຍ່ ໝາກເລັ່ນນ້ອຍ ໝາກນາວ. ໂລເທົ່າໃດໂຕນີ້? ຮະ? ໂລ 70. ໄປ ປັນຍາເລີຍ. າກໍວ່າຊິພາໄປຢູ່ ປິດຮ້ານກ່ອນ ຂາຍເຄື່ອງປີໜ້າກ່ອນ. ໄປທະເລເດ້ ເອົາຄົນໄປຍ່າງຊາຍທະເລ. ມາເບິ່ງລາຄາເຄື່ອງຢູ່ວ່າເທົ່າໃດລາຄາ ບັກຫາ ດຽວເອົາເຄື່ອງໃສ່ ຜັກເອົາເສື້ອມອງເຢັນ ເຂົາລຸ່ມຢູ່ໝົດເນາະ. ອັນນີ້ກັບແຈ່ວຄືສວນນັ້ນ ເອົາໄວ້ລົງ. ອັນນີ້ເຮົາຊິບໍ່ເປີດອອກ ເຂົາຂາຍເຮົາຈັ່ງຊິເປີດ. ແມ່ນຫັ້ນແຫຼະ ເລີຍເຂົາເຫັນແລ້ວ ຊິເປີດເບິ່ງນີ້ເດ້. ອັນນີ້ຈະເປັນເສັ້ນມັນສຳປະຫຼັງທຸກຄົນ ແຊບໆ ແບບນີ້ນະ ຕົ້ມເສັ້ນຄືສວນ. ດຽວນີ້ຍັງຂາດພວກຊີ້ນໝູ ແມ່ ລູກຊີ້ນກັບເຫັດຂຽມໃນຕູ້ເຢັນເດີ. ຕູ້ຕົວນັ້ນ ແມ່ເປີດເບິ່ງ ຊິເຮົາຄິດລາຄານີ້. ພວກນີ້ນ້ອງອູ້ຊິເອົາມາໄວ້ທັງໝົດເດ້ທຸກຄົນ. ໂອ້ ຕູ້ຕົວນັ້ນກໍໄດ້ ເອົາລອງທຽບນີ້ເນາະ. ແມ່ຄ້າມືໃໝ່ທຸກຄົນເລີຍ ຍັງບໍ່ມີເທັກນິກໃນການຈັດເຄື່ອງ. ເອົາລົມລົງແມ່ນາງ ເອົາອອກກ່ອນນີ້ ທີລະອັນ. ເອົາໜ້ອຍຊິ ລອງແມ່ມັນຄ່ອຍຊິອັນນັ້ນກ່ອນ. ຕອນເປີດຮ້ານຂາຍເຄື່ອງຍ່ອຍນີ້ກໍຍັງເອົາເຄື່ອງມາລົງ ຍັງບໍ່ຕື່ນເຕັ້ນເທົ່າເອົາເຄື່ອງດິບມາລົງນະ. ເອົາເຄື່ອງນີ້ມາລົງ ຮູ້ສຶກຕື່ນເຕັ້ນ ຕື່ນເຕັ້ນ ເປັນຫຍັງ? ລຸ້ນວ່າຊິໄດ້ຂາຍບໍ່ຫັ້ນນະ. ເຄື່ອງໃຫ້ ແຕ່ວ່າຂາຍ ຍັງໝັ້ນໃຈຢູ່ແລ້ວວ່າຊິໄດ້ຂາຍ ແຕ່ກໍໝັ້ນໃຈມັນບໍ່ໄດ້ ມັນຄືບໍ່ບູດບໍ່ເນົ່າຫັ້ນນະ. ບູດເນົ່າຢູ່ ແຕ່ມັນກໍໝົດອາຍຸ ກໍຊິເປັນ 5-6 ເດືອນ ຫຼື ປີໜຶ່ງ ແຕ່ວ່າອັນນີ້ມັນມີເວລາຂອງມັນ. ຖາມລູກບໍ່ເຊື່ອນັ້ນລະວະນີ້ນະ. ຫຶ? ບໍ່ເຊື່ອນັ້ນລະວະ. ເອົາເຊື່ອ ເອົາເຊື່ອໃສ່ພີ້ນະ ເອົາໝົດລະ ເຕັມລະ ຍັງໜ້ອຍດຽວ ເອົາເຊື່ອ. ມັນຍັງອັນນີ້ນະ ແຕ່ວ່າມັນຍັງໜ້ອຍດຽວ. ໃຫ້ເຕົ້າຫູ້ນີ້ກໍຍັງນະ. ຖ້າຂາດອັນນີ້ຕັ້ງຈໍມັນເປັນຫົວ. ຮະ? ມັນມີຫົວ ເພາະມັນແຕກແລ້ວແມ່. ອັນນີ້ເຮົານີ້ເສີອັນນີ້ກ່ອນເນາະ. ແຈ່ວເສສວນຕົວນີ້. ທຳໄດ້ໃຫຍ່ເດີ ໃຫຍ່ຕົວເທົ່າໆເດີ. ໃຫຍ່ຕົວເດີ ຕົວເທົ່າໆ ນີ້ມັນຈະດີລະ ໃຫຍ່ລະ. ສິດມາພາຍນີ້ນະ. ອັນແຖວນັ້ນເຮົາໃຫ້ເຂົາຕົ້ນຂະໜົມ. ອັນນີ້ຄືວ່າບໍ່ງາມ ມັນຕ້ອງໄດ້ນັ້ນກ່ອນ ຕ້ອງໄດ້ແກະອອກໜ້ອຍໜຶ່ງ. ປະໄວ້ກ່ອນ ເພິ່ນເອົາໄວ້ແກະ. ບັກນາວທຸກຄົນ ບັກນາວມັນເປັນໄຂ່ດ້ວຍ. 3 ໂລນີ້ ລູກໂລ 25 ພັນລະ. ຖືກ 75. ລູກເຮັດນັບເບິ່ງ ນັບເບິ່ງວ່າຖືກ 25 ພັນເດີ. ເອີ 5 10 15 20 25 30 35 40 45 50 55 60 65 70 75. ແລ້ວນັບເປີເຊັນກຳໄລຫັ້ນ ມັນຊິໄດ້ບໍ່? 5 10 15 20 25 30 35 40 ໄດ້ 40 ພັນ. ຄັນຂາຍ 25 ພັນເດ້. ຄັນບໍ່ຂາຍ 25 ພັນກໍບໍ່ໄດ້. ຄັນຂາຍ 35 ພັນເດ້. ລອງເບິ່ງເດີ ລອງເບິ່ງເນາະ. ຫ້າ ບໍ່ໄດ້ເນາະ 10 15 20 25 30 35 40 45 50 55 60 65 70 75 ບໍ່ໄດ້ກຳໄລເລີຍ. ສະແດງວ່າໄດ້ຂາຍ 25 ພັນ. ຄັນຂາຍ 35 ພັນບໍ່ໄດ້ເລີຍ. ເສຍເນາະ ຂາຍເຄື່ອງທຸກຄົນ. ດຽວບັກນາວນ້ອງອູ້ໃຫຍ່ກ່ອນເນາະ ເອົາມາຂາຍ. ເບິ່ງ ໝາກເລັ່ນໃຫ້ມັນເລັ່ນຈັກໂລເດ້. ໝາກເລັ່ນຄືກັນ. ເອີຍ ບໍ່ແມ່ນ ໝາກເລັ່ນໂລ 33. ແພງກວ່າໝູ່. ຖືກຂີດໜຶ່ງ ຖືກຂີດໜຶ່ງ 3300. ເຈົ້າໄດ້ແຈ້ງຂີດ 5000. ເອີ 5000 ນີ້ຊິໄດ້ສ່ຳນີ້ແຫຼະເວີຍ. ຈັກໂລ? ສາມ. ນີ້ນາວເອົາໄປນຳ ເລີຍໄປນາວໃສ່ ຂາຍອອກບາງອັນກໍບໍ່ໄດ້ກຳໄລເລີຍດອກ ດຶງຕົວນັ້ນຕົວນີ້ເຊີກັນເອົານຳເນາະ. ລູກອັນນັ້ນແມ ເອົາອັນດຽວມາກັ້ນນີ້ແມ ເອົາແກັດແມ ເຂົ້າໃຈໄໝວ່າບໍ່? ເຮັດແກັດທີ່ແຂງໆ ມາຕັດ ງັບ ຕື່ນເຊົ້າມາທຸກຄົນ ນ້ອງອູ້ນີ້ຄືເປັນຄົນພູມແພ້ແຫຼະ ຄັນດັງຕະຫຼອດ ຄັນດັງເນື່ອງຈາກວ່າມັນມີຂີ້ຝຸ່ນ ດັງບໍ່ສະອາດ ຕ້ອງໄດ້ລ້າງດັງ. ນີ້ທຸກຄົນ ເອົາຖົງອັນນີ້ອອກກ່ອນ. ຍັງບໍ່ໄດ້ຮ້າຍພວກເຄື່ອງອັນນີ້ ຕ້ອງເອົາໄປຮ້າຍອີກ ແລ້ວມາຫ້ອຍເຊີຕາມອັນນັ້ນຫັ້ນທຸກຄົນ. ອັນນີ້ກໍຊິມີຕີນໄກ່ເນາະ ທີ່ນ້ອງອູ້ເອົາມາຂາຍເດ້ທຸກຄົນ ຕີນໄກ່ ຊິໃສ່ນ້ຳກ້ອນນີ້ບໍ່ນີ້? ຕີນໄກ່ ປາໝຶກເດ້ ມັນຊິເຮັດອັນນັ້ນໝົດລະທຸກຄົນ ນ້ຳກ້ອນມັນຊິອັນນັ້ນໝົດລະ ຕ້ອງໄດ້ເຊີອີກ. ແລ້ວກໍນ້ອງອູ້ຊື້ແນວລະນ້ອຍມາແລ້ວທຸກຄົນເນາະ ໝາກເລັ່ນແນວລະ 3 ໂລ ໝາກເລັ່ນໃຫຍ່ 3 ໂລ ໝາກເລັ່ນນ້ອຍ 3 ໂລ ໝາກນາວ 3 ໂລ ອັນໃດເກາະ ຫົວຫອມບົ່ວໃຫຍ່ 2 ໂລ ແລ້ວກະມີຫອມບົ່ວໃຫຍ່ 3 ໂລຕິ ເບິ່ງນີ້ບໍ່ກາຍ 2 ໂລ ຕ້ອງກາຍເດ້ ຫົວບັກໃຫຍ່ປານນີ້. ແລ້ວກະມີພວກຜັກອັນນີ້ ຜັກຫອມ ເອີ້ນຜັກຫອມ ຜັກຫົວຫອມ ໂອ້ຍ ຜັກກາດຂາວ ຜັກກະຫຼ່ຳ ຢ່າວ່າແຕ່ຜັກກາດຂາວ ຜັກກາດຂຽວ. ມັນຕັ້ງຂຽວເດ້ແມ່. ຍາມເປັນລົມມັນສວຍເນາະ. ເອົາຜ້າອັນນ້ອຍ. ອັນນີ້ເປັນເຄື່ອງຈຸ້ມຈີນເນາະທຸກຄົນເນາະ ເປັນແຈ່ວເສສວນໝາລ່າ ມັນກໍຊິມີໃຫ້ຫຼາຍ ເລືອກໃຫ້ສອງລົດຊາດທີ່ນ້ອງອູ້ຂາຍ. ຕົວນີ້ກໍໄດ້ຂາຍດີທຸກຄົນ ແລ້ວກະໂຕນີ້ກໍໄດ້ຂາຍດີເຊັ່ນດຽວກັນເນາະ. ອັນນີ້ຈະເປັນເຂົ້າປຽກເດີທຸກຄົນ ໂລໜຶ່ງ 20 ພັນ. ອັນນີ້ຄືອີ່ແມ່ຮ້າຍໃຫ້ທຸກຄົນ ອີ່ແມ່ຮ້າຍໃຫ້ຂາຍ ແລ້ວກໍຮ້ອຍ. ສ່ວນໂຕເສັ້ນເສສວນ ເສັ້ນດຳນີ້ຈະເປັນອັນໜຶ່ງ 15 ພັນທຸກຄົນ. ແລ້ວກະຈະມີເສັ້ນມັນຕົ້ນອີກເນາະທຸກຄົນເນາະ ແລ້ວກະຊິມີເສັ້ນອັນນີ້ ເສັ້ນນີ້ຂາຍເສັ້ນອັນ 7 ພັນຄືເກົ່າ. ນີ້ຢູ່ນີ້ເດ້ ນີ້ທຸກຄົນ ອັນນີ້ຄືໜ້າຕາຮ້ານນ້ອຍໆຂອງນ້ອງອູ້ທີ່ເຮັດເພີ່ມຂຶ້ນມາອີກເນາະທຸກຄົນເນາະ. ນີ້ ຄັກຢູ່ໃດ໋ ວ່າໄປກໍໄດ້ເນາະແມ່ເນາະ ຄັກຢູ່ເດ້. ນີ້ ແປງໃໝ່ຈັດໃໝ່ອີກນີ້. ຄັນລູກຄ້າມາຊື້ເຄື່ອງຕ້ອງເຂົ້າມາທາງໃນພີ້ ແຕ່ວ່າຊິຕ້ອງໄດ້ແປງໃໝ່ຈັດໃໝ່ອີກກ່ອນ. ແມ່ຈັນກວດຮ້ານໃຫ້ນ້ອງອູ້ເນາະ. ມີເງິນກ່ອນທຸກຄົນ ຈັ່ງຄ່ອຍຊິເທອັນນີ້ຢູ່ ຖ້າໂຕ້ຍມາກ່ອນເດີ ອີ່ແມ່ຮ້າຍລູກເດີ. ແມ່ຄຳຕີແມ່ບໍ່ຮັບເດີ. ອີ່ແມ່ຕີໃດ໋. ໂອ້ ໂຕນະ ຮະ ເງິນແມ່ນະ ເອົາມາແມ່. ປ້າ ລີ້ນກະເປົາແມ່ພຸ້ນນະ. ອັນງຽບໆນີ້ລະແມ່ນອັນຕະລາຍສຸດ. ມາ ເອົາເງິນແມ່ມາ. ໂອ້ ລູກຫາລີ້ນກະເປົາແມ່ຫວາ? ບໍ ບໍ ໂຕຍ ລູກຫາລີ້ນກະເປົາແມ່ແທ້. ໂອ້ ອະຕະຕະຕະ ອະຕະຕະຕະ. ຮ້ອງເພງໄກ່ໃຫ້ອີ່ແມ່ຟັງແດ່. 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 ເອີ ນ້ອງບໍ່ສົນໃຈເລີຍ. ນັ້ນກະແຈອັນຮ້ານກໍ ທຸກຄົນ ນ້ອງອູ້ໄປຊື້ເຄື່ອງອັນນັ້ນມາຂາຍເນາະ ກະລອງເບິ່ງວ່າຊິໄດ້ຂາຍບໍ່. ແຕ່ວ່າມື້ກີ້ນ້ອງ ໂດຍ ມື້ກີ້ອັນນ້ອງອູ້ໄປເອົາກະລັງເບຍກັບໄປສົ່ງເຄື່ອງ ແລ້ວແມ່ຈັນວ່າໄດ້ຂາຍເລີຍ ກະລຳສອງຫົວລະໂລໜຶ່ງ. ໄດ້ຂາຍກະລຳປີສອງຫົວໂລໜຶ່ງ ກັບອັນໃດອີກ ໝາກນາວ ໝາກນາວສອງໜ່ວຍ 5 ພັນ ໝາກນາວສອງໜ່ວຍ 5 ພັນ ໝາກເລັ່ນ ຂີດໜຶ່ງ 5 ພັນ ຂີດໜຶ່ງ 5 ພັນເນາະທຸກຄົນເນາະ. ເພາະວ່າເຮົາຊື້ມາກະຂີດໜຶ່ງ 3,300 ອັນນີ້ທຸກຄົນ ໝາກເລັ່ນນະ. ເວລາເຮົາມາຂາຍ ເຮົາກໍໄດ້ກຳໄລຕັ້ງແຕ່ 1,700 ກີບ. ໂອ້ ຫຍັບມາໜ້ອຍໜຶ່ງແມ່ ຫຍັບມາໜ້ອຍໜຶ່ງ ມັນບໍ່ເຫັນເລີຍ. ອ່ະ ຈີຈະ ຈະຂຶ້ນຊະ ຈະຊະ ຈະ ຈີຈະ ນີ້ ເອົາໂຕຮ້ອງເພງໃຫ້ເພິ່ນຟັງໄດ້ໄວ້. ເອີ ອັນນີ້ມື້ກີ້ເອົາໂຕຮ້ອງເພງໄກ່ເດີ ບາດນີ້ເອົາໂຕເຮັດໂຕເສືອ ເຮັດຈັ່ງໃດ? ໂອເຄ ໂຕເສືອ. ເອີ ແລ້ວບາດນີ້ເອົາໂຕມາເຮັດອັນນີ້ບາດນີ້ນະ ບາດນີ້ເອົາໂຕມາຕົບມືບາດນີ້ນະ ຕົບມືເບິ່ງບາດໜຶ່ງເປັນບໍ່? ເອົາໂຕຕົບມືເປັນບໍ່? ຕົບມື ຕົບມືລາຍເຮັດຈັ່ງໃດ? ຕົບມືລາຍ. ໂອເຄ ອັນນີ້ບາຍບາຍ. ອ່ະ ຟ້ອນເດ້ ຟ້ອນເດ້. ນ້ອຍນີ້ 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 ນ້ອຍ ນ້ອຍນີ້ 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 ນ້ອຍນີ້. ອ່ະ ເອົາ ບໍ່ໄດ້ເຮັດດູ ນ້ອຍນີ້ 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 ນ້ອຍນີ້. ອ່ະ ຟ້ອນບາດນີ້ນະ ອີ່ແມ່ຮ້ອງເດີ ອີ່ແມ່ຮ້ອງເອົາລູກ ແລ້ວລູກເຮັດເດີ. ໂອເຄ ນ້ອຍນີ້ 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 ນ້ອຍ. ເອົາ ບາຍບາຍຊະຊັ້ນນະ ຄັນບໍ່ເຮັດ. ອ່ະ ຊັ້ນກໍຮ້ອງເພງໄກ່. ໂອ້ ຊັ້ນຮ້ອງເພງໄກ່ອີກເທື່ອໜຶ່ງບໍ? ຮ້ອງເພງໄກ່ອີກເທື່ອໜຶ່ງ. ອໍ ເອົາໂຕບໍ່ຮ້ອງລະ. ໂອເຄ ໂອເຄ ອີ່ແມ່ບໍ່ຮ້ອງລະ. ໄປ ບາຍບາຍຊັ້ນນະ. ໂອເຄ ຈຸບຫຼ້າເດ້. ໂອເຄ ເອີ ຍຸງກັດຫົວເດ້ ຍຸງກັດຫົວ ຕີຍຸງເດ້ ຍຸງກັດຫົວລູກຫັ້ນນະ. ໂອເຄ ບາຍບາຍ ບາຍບາຍ ບາຍກ່ອນ ພໍແລ້ວ. ບໍ່ຢາກໃຫ້ປິດຄລິບອີກແມ່ເອີຍ. ເອີ ບາຍບາຍ. ໂດຍ ເອີ ອ່ະ ອີ່ແມ່ຊິເອົານົມໃຫ້ລູກກິນເນາະ ລູກບໍ່ທັນໄດ້ກິນນົມເນາະ ໄປ. ເອີ ລູກຍັງບໍ່ໄດ້ກິນນົມ.